ສະບາຍດີທຸກຄົນ ມານາອີກແລ້ວ ບໍ່ເຫັນຢູ່ໃນເມືອງ ນີ້ ຢູ່ແຕ່ບ້ານນອກຄອກນາແບບນີ້ແຫຼະ. ມື້ນີ້ມານາ ມື້ນີ້ ມື້ນີ້ມານາ ຊິມາຣີວິວທົ່ງນາອີກລະ. ຕອນນີ້ກຳລັງຍ່າງໄປຫາຖຽງນາ ແລ້ວກະຊິລົງໄປກົດໄຟຟ້າ ໄຟຟ້າແບບເດີມເກົ່າເນາະ ໄຟຟ້າແບບເດີມເກົ່າແທ້ໆເລີຍ ເຂົາເອີ້ນວ່າໄຟຟ້ານ້ຳຢອດ. ນີ້ ຕອນນີ້ຍ່າງມາກຳລັງຮອດຫົວຮອດທາງ ກຽມຊິລົງ ກຽມຊິລົງໄປນາ ເຮັດປະຕູເສີມເຫີຕົວງົວຕົວຄວາຍເຂົ້າ ແລ້ວກະເປັນປະຕູທີ່ນ້ອຍຄົນທີ່ຈະເຄີຍເຫັນ. ນີ້ ເປັນປະຕູແບບນີ້ນະ ແຕ່ວ່າມີຄົນເປີດແລ້ວ ເຂົາເປີດໄວ້ ກໍເລີຍຊິປິດບາດນີ້ ອາດຊິເປັນຄົນປິດ. ທັນສະໄໝຫຼາຍ. ນີ້ ແປມໆໆ ປິດລຽບຮ້ອຍ ເປີດຕົວງົວຕົວຄວາຍ ແລ້ວບໍ່ຄົນເຂົ້າ. ປະຕູທີ່ປ້ອງກັນໄດ້ດີ. ນີ້ທົ່ງນາ ຢູ່ແຕ່ໄຮ່ແຕ່ນາ ບໍ່ໄດ້ຢູ່ໃນເມືອງຄືເຂົາແລ້ວ. ບາດນີ້ເຮົາມາຢູ່ທົ່ງນາແລ້ວ ຢູ່ບ້ານນອກແລ້ວ. ເຮົາຈະຍ່າງໄປຫາຖຽງນາ ແລ້ວກະລົງໄປກົດໄຟ. ຊີວິດຢູ່ແຕ່ນາ ນີ້ ທາງລົງໄປນາໂຄດຮ້າຍ. ມັນຖຽງນາ. ນີ້ທຸກຄົນ ສູ່ສວນຫອມນີ້ແຫຼະ. ວັນນີ້ເຮົາຊິຍ້າຍຈາກສວນຫອມນີ້ ລົງໄປຫາຖຽງນາ ແລ້ວກໍຊິລົງໄປປົດໄຟຟ້າ ໄຟຟ້ານ້ຳຢອດ ເປັນໄຟຟ້າທີ່ຜະລິດຮັບໃຊ້ສຳລັບຄອບຄົວທີ່ທຸກຍາກ ແລ້ວກະມັນມີນ້ຳໜ້ອຍພໍແບບໃຊ້ບໍ່ໄດ້ ໄດ້ຫຼາຍວ່າຊະ ພໍໄຕ່ໃຫ້ມັນຮຸ່ງ. ນີ້ ອັນນີ້ມັນປະລິນອາບ ເຄີຍເຫັນບໍ່? ປະລິນອາບນີ້ ນີ້ເຖິງນາແລ້ວ ເຖິງນາ ເຖິງນາ. ໄປ ມື້ນີ້ຊິພາໄປປົດໄຟຟ້າກ່ອນ ແລ້ວຈຶ່ງຊິຂຶ້ນມາຖຽງນາ. ໂອເຄ. ລະຫວ່າງທາງລົງໄປ ລົງພູມາ ມີກະອໍ ມີໃຜໄດ້ຮູ້ກະອໍນີ້ ກໍມານະ ນີ້ມີກົມຮຸ່ງເດ້ ກົມຮຸ່ງຢູ່ເທິງ ອັນນີ້ເປັນສວນມັນຕົ້ນ ມັນກໍນີ້ແຫຼະ ຄ້າຍຄືມັນຕົ້ນໜ້ອຍໜຶ່ງ. ນີ້ເຮົາຮອດແລ້ວ ນ້ຳຫ້ວຍນ້ອຍໜຶ່ງ ແຕ່ວ່າຜະລິດເປັນກະແສໄຟຟ້າແລ້ວຮັບໃຊ້ເປັນໄດ້ສຳລັບຄອບຄົວ ວ້າວ ຄອບຄົວໜຶ່ງ ຄອບຄົວດຽວ. ນີ້ ທຸກຄົນເຄີຍເຫັນບໍ່? ອັນນີ້ໝາກ ໝາກສັງ ນີ້ ນີ້ ມັນກົກມັນໃຫຍ່ໆ ກົກໃຫຍ່ເລີຍ. ນີ້ ເຂົາເອີ້ນຕົ້ນໝາກສານ ອັນນີ້ກໍໝາກສານ. ນີ້ ເກັບເອົາໝາກໜຶ່ງເມືອ ເມືອເຮືອນ ເປັນກິນເດີ ອັນນີ້ນະເດີ ປອກເອົາເປືອກມັນນີ້ມາກິນ. ນີ້ ບ່ອນໄຟຟ້ານີ້ ນີ້ ປ້າງ ນີ້ ນ້ຳຫ້ວຍມາແລ້ວກໍ ເຮົາກໍລັດ ລັດ ລັດ ປານລັດເອົານ້ຳມັນເຂົ້າມາເປັນຮ່ອງແບບນີ້ ນີ້ເຂົ້າໄປນີ້ ອັນນີ້ປ້ອງກັນບໍ່ໃຫ້ນ້ຳມາຫຼາຍເຂົ້າໄປ ນີ້ ນີ້ ກະດືດ ກະດືດ ກະດອດ ກະດອດ ນັ້ນ ໄຟຟ້າ ນີ້ ຮອດແລ້ວ ໄຟຟ້ານ້ຳຢອດ ນີ້ເດ້ ຮອດແລ້ວນີ້ ເປັນລັກສະນະແບບນີ້ເດີ ໄຟຟ້ານ້ຳຢອດ. ອ້າວ ຕົ້ນໄມ້ອັນນີ້ຫັກລົງ ກໍເລີຍເປັນແບບນີ້. ທຸກຄົນ ເຮົາມາຮອດແລ້ວ ຮອດບ່ອນໃສ່ໄຟຟ້າແລ້ວ ຂ້າງຫຼັງນີ້ ອັນນີ້ເປັນຫ້ວຍ ຫ້ວຍນ້ຳນ້ອຍ. ເຮົາກໍຈະຂຶ້ນມາໃສ່ໄຟຟ້າ ນີ້ ເອົານີ້ຊະ ໃສ່ນີ້ ແລ້ວມັນຈະຜະລິດເປັນກະແສໄຟຟ້າ. ນີ້ມັນເປັນລັກສະນະແບບນີ້ ເຫັນບໍ່? ແລ້ວກໍສຽບອັນນີ້ ໃສ່ແລ້ວ ແລ້ວ ທຸກຄົນຍິນສຽງຫັ້ນ ນີ້ໃສ່ແລ້ວ ເຫັນບໍ່? ນີ້ ມັນກໍຈະປິ່ງສຽງແບບດູດ ອັນນີ້ເປັນສາຍໄຟຟ້າ ມັນກໍຈະຮຸ່ງເດີ ເປັນສາຍໄຟຟ້າ. ເອົ້າ ວັນນີ້ເຮົາກໍຈະເມືອຖຽງນາແລ້ວເດ້ບັດນີ້ ແລ້ວກໍໄປເຮັດນາ ເມືອຖຽງນາເລີຍບັດນີ້. ນີ້ເຮົາມາເຖິງນາແລ້ວທຸກຄົນ ເຮົາກຳລັງຊິໄປເກືອໂຕເປັດໂຕໄກ່ ຕາມວິຖີຊີວິດຂອງຊາວໄຮ່ຊາວນາ. ໄປ ກືອໄກ່ ເກືອເປັດ ແລ້ວກະຊິໄດ້ກິນເຂົ້າໄປນາ ທຳອິດ ຈະຕ້ອງເອົານ້ຳໃສ່ເຂົ້າເປັດນີ້ກ່ອນ. ນີ້ ເຂົ້າເປັດນີ້ ໂອ້ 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 ເກືອເປັດ ເກືອໄກ່. ຂໍຈັບແບບນີ້. ໂອ້ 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 ນີ້ທຸກຄົນ ເອົານ້ຳໃສ່ແລ້ວກໍກ່ອຍໃຫ້ມັນເຂົ້າດຽວ. ໂອ້ຍ ຍັງບໍ່ພໍນ້ຳ ເອົາໃສ່ອີກ ເອົາໃສ່ອີກ. ວາງ ນີ້ ແນວນີ້ແຫຼະ ຊີວິດຊາວໄຮ່ຊາວນາ. ຍັງບໍ່ພໍນ້ຳອີກ. ເອົາ ໄປເບິ່ງໂຕເປັດໂຕໄກ່ບາດນີ້. ນີ້ ມັນຢູ່ນີ້ ໄກ່ນ້ອຍຢູ່ນີ້. ເອົານີ້ປົກໃສ່ກາງມຸ້ງໃຫ້ມັນ ເພື່ອບໍ່ໃຫ້ມັນຍຸງເຂົ້າ. ນີ້ ໄກ່ນີ້ຢູ່ໃນນີ້ ນີ້ ໄກ່ນ້ອຍ ແມ່ມັນນີ້. ຢູ່ນາຢູ່ປ່ານະມັນຍຸງຫຼາຍ ກໍເລີຍໃສ່ມຸ້ງໃຫ້ໄກ່. ນີ້ ອອກມາແລ້ວ ອອກມາແລ້ວ ອອກມາແລ້ວ. ນີ້ໆ ເຂົ້າໄປອີກຕົວນັ້ນ. ນີ້ ເຮັດແບບນີ້ ເປີດຕົວນີ້ອອກ ມັນກໍເດ້ງອອກມາ. ໄກ່ນ້ອຍບິນອອກໄດ້. ດຽວນີ້ເຫັນບໍ່ ໄກ່ນ້ອຍອອກມາ. ໄກ່ນ້ອຍ ເອົາ ຕົວນີ້ອອກມາບໍ່ໄດ້ ຈັ່ງໃດ ໄປໄດ້ບໍ່ ໄປໄດ້ບໍ່ ແລ້ວກົດໄວ້. ອັນນີ້ກໍຄືກັນ ເອົາໄດ້ບໍ່ ອອກມາເດ້. ສອງສາມໄກ່ຕົວນີ້ອອກມາໄດ້ ນີ້ ອອກມາພຸ້ນ ຕົວສຸດທ້າຍ ອ່ະ ໄປ ອອກມາເດີ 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 ນີ້ ໂຫດຫຼາຍ ໂຫດຫຼາຍ. ນີ້ ອອກມາເດີ ອອກມາແລ້ວ ອອກມາຊິວ່າ ບໍ່ຍອມອອກມາອີກ ໄກ່ນີ້ເນາະ. ແມ່ມັນຫວງລູກມັນ ເອົາແທ້ເອົາວ່າ ອອກມາ ຈົນໄດ້ຈັບອອກມາບັດນີ້ ແມ່ນແລ້ວ ນີ້ ໄກ່ນ້ອຍ ເກືອໄກ່ ນີ້ທຸກຄົນ ເຂົ້າ ເຂົ້າໄກ່ນ້ອຍເດີ ຊິຫວ່ານເຂົ້າໄກ່ມາກິນ ມາແລ້ວ ມາແລ້ວ ໄກ່ນ້ອຍ ເວີເວີເວີ ໂອ້ ມີແຕ່ສ່ຳນີ້ໂຕໄກ່ ມັນບໍ່ມາກິນດອກ. ໃຫ້ພວກນັ້ນກິນ ເອີຍ ມີເຂົ້າເປັດ. ເອົາ ໄປປ່ອຍໄກ່ເຍີມາບັດນີ້ ໄປ ປ່ອຍໄກ່ເຍີ. ນີ້ ອັນນັ້ນຄອກຂັງໂຕເປັດນະ ຕຶງ ຂັງມັນຢູ່ນີ້ ໄກໆ ລະວັງ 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 ນີ້ ນີ້ ເປັດຢູ່ນີ້ ມາປ່ອຍເປັດ ຂັງເປັດ ອັນນີ້ແມ່ນຂັງໄກ່ ແຕ່ແມວນຳຫຼັງມາອີກນີ້ ແມວ ນີ້ ແລ່ນນຳຫຼັງເຈົ້າຂອງມາ ແມ່ ແມ່ ເຮັດຕົວສູງ ເຮົາກຳລັງຊິເປີດໂຕໄກ່ ນີ້ ເບິ່ງເດ້ ວ່າຊິເປີດໄກ່ ໂອ້ຍ ແມວຢ່າມາລັບ ເປີດແລ້ວ ບິນຂຶ້ນເມືອ ນີ້ ມາສ່ຳນີ້ໂຕ ສ່ຳນີ້ໂຕໄກ່ ເຮົາຈະເອົາອັນນີ້ໄປໃຫ້ໂຕເປັດກິນ ມັນຢູ່ບ່ອນຂັງເປັດນີ້ ນີ້ເປັດ ປິບ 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 ໄປເດີ ໄປເດີ ນີ້ ປານນີ້ແຫຼະ ມັນເອົາມາເອງ ຍັງໄມ່ອອກມາອີກ ໄປເດີ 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 ເຮົາຊິຕັ້ງກ້ອງໄວ້ ນີ້ທຸກຄົນ ມາໜ້າແລ້ວບັດນີ້ ເອົາ ຄລິບນີ້ຊິຂໍຈົບໄປພຽງເທົ່ານີ້ ແລ້ວພົບກັນໃນຄລິບຕໍ່ໄປເດີທຸກຄົນ ໄປແລ້ວ.